ສະບາຍດີນ້ອງນັກຮຽນອະນຸບານ 3 ທຸກຄົນ, ມື້ນີ້ມາພົບກັບສາວຄູສຸພັນສາ ວັນສຸກ ວັນທີ 21 ເດືອນ 11 ປີ 2025. ເດືອນນີ້ແມ່ນເຮົາຈະຮຽນໜ່ວຍໂຮງຮຽນຂອງຂ້ອຍ. ມື້ວານສາວຄູສີໄພໄດ້ພາພວກຫຼານຮຽນຫຍັງແດ່? ຕອບສາວຄູເບິ່ງ. ໂດຍ ແມ່ນແລ້ວ, ສາວຄູສີໄພໄດ້ພາພວກຫຼານຮຽນໜ່ວຍໂຮງຮຽນຂອງຂ້ອຍ, ຫົວຂໍ້ແມ່ນຮຽນກ່ຽວກັບຫ້ອງຄົວແມ່ນບໍ່? ໂດຍ ມື້ນີ້ສາວຄູສຸພັນສາກໍຈະໄດ້ພາພວກຫຼານມາຮຽນໜ່ວຍໂຮງຮຽນຂອງຂ້ອຍ, ກິດຈະກຳວົງມົນ, ຫົວຂໍ້ແມ່ນຮຽນກ່ຽວກັບຫ້ອງນ້ຳ. ຢຸດເລີຍ. ໂດຍ ອັນນີ້ກໍຈະແມ່ນຫ້ອງນ້ຳໃນໂຮງຮຽນເຮົາເນາະ, ໃຫ້ພວກຫຼານສັງເກດເບິ່ງ. ຫ້ອງນ້ຳໃນໂຮງຮຽນເຮົາກໍຈະມີຫ້ອງນ້ຳຜູ້ຍິງ, ຫ້ອງນ້ຳຜູ້ຍິງໃຫ້ພວກຫຼານສັງເກດເບິ່ງ ມັນຈະມີສັນຍະລັກຂອງຜູ້ຍິງຢູ່, ແລ້ວກໍຍັງຈະມີຫ້ອງນ້ຳຊາຍ, ຫ້ອງນ້ຳຊາຍກໍຈະມີສັນຍະລັກຂອງຜູ້ຊາຍຢູ່, ໃຫ້ພວກຫຼານສັງເກດເບິ່ງກ່ອນເຂົ້າຫ້ອງນ້ຳແຕ່ລະເທື່ອເນາະ. ມັນຈະມີສັນຍະລັກຢູ່. ບັດນີ້ເຮົາກໍຈະໄດ້ມາຮຽນຮູ້ກ່ຽວກັບເຄື່ອງໃຊ້ໃນຫ້ອງນ້ຳ ແລ້ວກໍຄຸນປະໂຫຍດ, ການປະຕິບັດລະບຽບ ແລະ ການບົວລະບັດຮັກສາຫ້ອງນ້ຳ. ເຄື່ອງໃຊ້ໃນຫ້ອງນ້ຳກໍຈະມີຄຸ ໂອ ຄຣີມອາບນ້ຳ, ຢາຖູແຂ້ວ, ຟອຍຖູແຂ້ວ, ແລ້ວກໍຍັງມີນ້ຳຢາລ້າງຫ້ອງນ້ຳ ແລ້ວກໍຟອຍຖູພື້ນ. ຄຸນປະໂຫຍດຂອງຫ້ອງນ້ຳຄື ໃຊ້ໄວ້ອາບ, ໃຊ້ໄວ້ລ້າງໜ້າ, ໃຊ້ໄວ້ຖ່າຍໜັກຖ່າຍເບົາ ແລ້ວກໍການປະຕິບັດລະບຽບໃນຫ້ອງນ້ຳຄື ເຮົາຕ້ອງເປີດຝາຊັກໂຄກທຸກຄັ້ງກ່ອນເຂົ້າຫ້ອງນ້ຳ, ບໍ່ຄວນຢຽບຊັກໂຄກ ເພາະວ່າຖ້າພວກຫຼານຂຶ້ນຢຽບ ມັນຈະເປັນອັນຕະລາຍຕໍ່ພວກຫຼານເນາະ, ເຮັດໃຫ້ພວກຫຼານໄດ້ຮັບບາດເຈັບ ຫຼືວ່າມັນຈະຕົກລົງໄປ ພວກຫຼານກໍຈະໄດ້ຮັບບາດເຈັບ. ການບົວລະບັດຮັກສາຫ້ອງນ້ຳຄື ເວລາພວກຫຼານເຂົ້າຫ້ອງນ້ຳ ພວກຫຼານບໍ່ຄວນຖິ້ມຂີ້ເຫຍື້ອຊະຊາຍ, ບໍ່ຄວນແຕ້ມສໍສີ ຫຼືວ່າແຕ້ມສໍໃສ່ໃນຫ້ອງນ້ຳ, ບໍ່ຄວນສີດນ້ຳຊະຊາຍ. ກ່ອນອອກຈາກຫ້ອງນ້ຳແຕ່ລະເທື່ອ ພວກຫຼານຕ້ອງປິດຊັກໂຄກ ຫຼືວ່າປິດນ້ຳໃຫ້ເປັນລະບຽບ. ຈາກນັ້ນ ອອກຈາກຫ້ອງນ້ຳແລ້ວ ໃຫ້ພວກຫຼານອອກມາລ້າງມື. ອອກມາລ້າງມື ພວກຫຼານກໍບໍ່ຄວນຫຼິ້ນນ້ຳ, ບໍ່ຄວນເປີດນ້ຳໄວ້ ເພາະວ່າຈະເປັນການປະຢັດຊ່ວຍໂຮງຮຽນເນາະ ຫຼືວ່າປະຢັດຊ່ວຍສັງຄົມ. ຖ້າພວກຫຼານເປີດນ້ຳຖິ້ມຊະຊາຍ ມັນກໍຈະເປັນການເສຍນ້ຳຂອງໂຮງຮຽນເຮົາ ຫຼືວ່າເປັນການເສຍນ້ຳຕໍ່ພວກເຮົາເນາະ. ພວກເຮົາບໍ່ຄວນເປີດນ້ຳຊະຊາຍ. ເວລາເຂົ້າຫ້ອງນ້ຳແລ້ວ ລ້າງມືແລ້ວ ພວກຫຼານກໍຄວນປິດນ້ຳໃຫ້ເປັນລະບຽບ. ບົດຮຽນຂອງເຮົາກໍໝົດພຽງເທົ່ານີ້. ມື້ນີ້ເຮົາກໍຈະໄດ້ມາທວນຄືນບົດຮຽນເກົ່າແດ່ເນາະ. ອາທິດນີ້ເຮົາຮຽນໜ່ວຍໂຮງຮຽນຂອງຂ້ອຍ ກິດຈະກຳວົງມົນ ແລ້ວກໍຍັງໄດ້ມາຮຽນກ່ຽວກັບຫ້ອງຕ່າງໆ. ຫ້ອງຕ່າງໆ ມີຫ້ອງຫຍັງແດ່ໃນໂຮງຮຽນ? ໜຶ່ງ ແມ່ນຫ້ອງຮຽນ, ສອງ ແມ່ນຫ້ອງອ່ານ, ສາມ ແມ່ນຫ້ອງຄົວ, ສີ່ ແມ່ນຫ້ອງນ້ຳນີ້ແມ່ນບໍ່? ຫ້ອງຮຽນນີ້ ເຮົາມາໂຮງຮຽນແຕ່ລະມື້ ເຮົາຕ້ອງໄດ້ຮຽນໜັງສືແມ່ນບໍ່? ຫ້ອງອ່ານນີ້ກໍແມ່ນຫ້ອງສະໝຸດ ທີ່ເຮົາໄວ້ໃຊ້ອ່ານໜັງສື, ມີນິທານຫຼາຍນິທານໃຫ້ພວກຫຼານໄວ້ອ່ານ. ແລ້ວກໍຫ້ອງຄົວ, ຫ້ອງຄົວນີ້ແມ່ນໄວ້ໃຊ້ໄວ້ແຕ່ງກິນ ໃຫ້ພວກຫຼານໄວ້ກິນທຸກມື້. ແລ້ວກໍຫ້ອງນ້ຳ, ຫ້ອງນ້ຳນີ້ແມ່ນຫ້ອງທີ່ໃຫ້ພວກຫຼານໄວ້ໃຊ້ຖ່າຍໜັກຖ່າຍເບົາແມ່ນບໍ່? ບົດຮຽນຂອງເຮົາໝົດພຽງເທົ່ານີ້. ບັດນີ້ສາວຄູຊິພາພວກຫຼານໄປຟັງນິທານມ່ວນໆນຳສາວຄູ, ໃຫ້ພວກຫຼານຕັ້ງໃຈຟັງ. ຢູ່ບ້ານກໍໃຫ້ພວກຫຼານຕັ້ງໃຈຮຽນໜັງສື. ຂໍຂອບໃຈ. ບາຍບາຍ.